ກໍຈະມາອັບເດດເບິ່ງທາງຄອບຄົວນ້ອງກັນຍາ ລິນດາຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະມາເບິ່ງຊຸເພິ່ນ ປາດໂທ້ ຄືໄວແທ້ນີ້ຊ່າງ ໄວເນາະ. ນີ້ປູນຍັງອັນນັ້ນຢູ່ເລີຍນີ້ ຍັງປຽກໆຢູ່ເນາະ. ສະບາຍດີເດີ ສະບາຍດີ. ເຮັດໄວໂພດ ເຫັນວ່າກະເນາະ ຊິແລ້ວໄວ ເຮັດຊ້າໆແດ່ ພໍໄດ້ຢູ່ນຳກັນນານໆ. ສະບາຍດີເດີອ້າຍ ສະບາຍດີ. ຄັກເນາະ ກໍ່ລວດເລັວທັນໃຈ. ຄັກບໍ່? ນີ້ຫ້ອງນ້ຳທາງນ້ອງລິນດາກັນຍາກະຊິແລ້ວແລ້ວໄດ໋ນີ້ເນາະ. ບໍ່ພໍເທົ່າໃດຊິແລ້ວແລ້ວພຸ້ນ. ປໍ ເດັກນ້ອຍມາຫຸ້ມຫຍັງນະ ຢ່າໄປຕ້ອງຂອງເພິ່ນເດີຫາລູກ. ມາພີ້ ກຳລັງກໍ່ໄດ້ ລົ້ມທັບຫົວໄດ້ນີ້. ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີ. ເອົາ ມາພີ້ ມັນແດດ. ຄູເພິ່ນສອນແນວໃດ? ເອົາ ເວົ້າດູ. ຄູມາສອນ ຄູສອນແນວໃດ? ຄູບໍ່ໄດ້ສອນບໍ່ໃຫ້ອາບນ້ຳແຕ່ງໂຕດີໆ? ບໍ່. ແນ່ ບາດນີ້ເຮັດໄດ້ບາດນີ້ ອາບນ້ຳແຕ່ງໂຕນະ. ເອີ ແຕ່ງໂຕຜັດແຂ້ວ ຈັ່ງໄປໂຮງຮຽນ ຕອນຄ່ຳມາ. ຄູມາຈັກໂມງເພິ່ນມາຫາ? 3 ໂມງເຄິ່ງ. ເອີ ເປັນໄດ ເພິ່ນສອນດີຢູ່ບໍ່? ນາຍຄູເພິ່ນສອນເຮົາດີຢູ່ບໍ່? ໂດຍ. ຫຶ? ໂດຍ ດີ ດີຢູ່ເນາະ. ເພິ່ນສອນວ່າຈັ່ງໃດແດ່ ເວົ້າໃຫ້ຟັງດູ ແຕ່ລະຄົນນີ້. ເພິ່ນສອນວ່າ ເຮັດເບັດໄຂ່ໄກ່ ວ່າເປັນ ຮະ? ເວົ້າອີ່ຫຍັງນະ? ເວົ້າໃຫ້ຟັງກໍໄດ້. ຮະ? ມັນຄືວ່າເຮັດນາໄຂ່ໄກ່ ຮະ? ເຮັດໄຂ່ໄກ່ ເຮັດໄຂ່ໄກ່ ເພິ່ນສອນເຮັດໄຂ່ໄກ່. ພໍ່ ຮະ? ໃຫ້ເຮັດນີ້ ນີ້ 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 ນີ້. ໂອ້ ເພິ່ນປະກວດອັນວ່າເຈົ້າໄດ້ໝາກສູນຄືໄຂ່ໄກ່ນີ້. ບໍ່. ໂອເຄ ພໍ່ແມ່ພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວເນາະ ແລະ FC ທາງຕ່າງປະເທດນຳເດີພີ່ນ້ອງທີ່ຮັບຊົມບ່າວຫຼ້າຢູ່ເນາະ. ເອົາ ບ່າວຫຼ້າກໍຈະມາອັບເດດເບິ່ງທາງຄອບຄົວນ້ອງກັນຍາ ລິນດາຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະມາເບິ່ງຊຸເພິ່ນ ປາດໂທ້ ຄືໄວແທ້ນີ້ຊ່າງ ໄວເນາະ. ນີ້ປູນຍັງອັນນັ້ນຢູ່ເລີຍນີ້ ຍັງປຽກໆຢູ່ເນາະ. ສະບາຍດີເດີ ສະບາຍດີ ສະບາຍດີ. ເຮັດໄວໂພດ ເຫັນວ່າກະເນາະ ຊິແລ້ວໄວ ເຮັດຊ້າໆແດ່ ພໍໄດ້ຢູ່ນຳກັນນານໆ. ສະບາຍດີເດີອ້າຍ ສະບາຍດີ. ຄັກເນາະ ກໍ່ລວດເລັວທັນໃຈ. ຄັກບໍ່? ນີ້ຫ້ອງນ້ຳທາງນ້ອງລິນດາກັນຍາກະຊິແລ້ວແລ້ວໄດ໋ນີ້ເນາະ. ບໍ່ພໍເທົ່າໃດຊິແລ້ວແລ້ວພຸ້ນ. ປໍ ເດັກນ້ອຍມາຫຸ້ມຫຍັງນະ ຢ່າໄປຕ້ອງຂອງເພິ່ນເດີຫາລູກ. ມາພີ້ ກຳລັງກໍ່ໄດ້ ລົ້ມທັບຫົວໄດ້ນີ້. ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີ. ເອົາ ມາພີ້ ມັນແດດ ແດດຫຼາຍ. ເອົາ ພີ້ ມາຮົ່ມໆພີ້ ເປັນຫຍັງ ພີ້ ພີ່ນ້ອງເອີຍເນາະ. ເຮືອນຊານເພິ່ນ ໂອ້ ທາງຊ່າງເຮືອນໃຫຍ່ນີ້ກະຄືງຽບແທ້ພີ່ນ້ອງເອີຍ ບໍ່ໄດ້ໂທຕິດຕໍ່ຫາເພິ່ນ ບໍ່ຮູ້ວ່າເປັນຈັ່ງໃດ ສອງສາມມື້ແລ້ວບໍ່ໄດ້ມາພີ່ນ້ອງເອີຍ. ເອົາ ເປັນແນວໃດ ບໍ່ໄດ້ອາບນ້ຳບໍ່ໃນເຮົານີ້? ຄືເຫັນຊຸດເກົ່ານີ້ ອາບຢູ່ນະ. ຮະ ເລື່ອງມັນໜາວແຫຼະ ຂີ້ຄ້ານອາບ. ບໍ່ ອາບເດີ ສະຫົວ ເຮັດຫຍັງໃຫ້ມັນດີໆ. ມື້ແລງນະ ໄປໂຮງຮ່ຳໂຮງຮຽນຫາ ຄູເພິ່ນສອນແນວໃດ? ເອົາ ເວົ້າດູ ຄູມາສອນ ຄູສອນແນວໃດ? ຄູບໍ່ໄດ້ສອນບໍ່ໃຫ້ອາບນ້ຳແຕ່ງໂຕດີໆ? ບໍ່. ແນ່ ບາດນີ້ເຮັດໄດ້ບາດນີ້ ອາບນ້ຳແຕ່ງໂຕນະ. ເອີ ແຕ່ງໂຕຜັດແຂ້ວ ຈັ່ງໄປໂຮງຮຽນ ຕອນຄ່ຳມາ. ຄູມາຈັກໂມງເພິ່ນມາຫາ? 3 ໂມງເຄິ່ງ. ເອີ ບາດນີ້ຄູບອກຫຍັງກໍຕ້ອງຟັງເດີ. ອັນນີ້ກຳລັງມື້ແລກເນາະ ເພິ່ນກໍຍັງບໍ່ໄດ້ບອກຫຍັງລາຍລະອຽດດອກເນາະ. ໂດຍ. ເປັນໄດ ເພິ່ນສອນດີຢູ່ບໍ່? ນາຍຄູເພິ່ນສອນເຮົາດີຢູ່ບໍ່? ໂດຍ. ຫຶ? ໂດຍ ດີ ດີຢູ່ເນາະ. ເພິ່ນສອນວ່າຈັ່ງໃດແດ່ ເວົ້າໃຫ້ຟັງດູ ແຕ່ລະຄົນນີ້. ເພິ່ນສອນວ່າ ເຮັດເບັດໄຂ່ໄກ່ ວ່າເປັນ. ຮະ? ເວົ້າອີ່ຫຍັງນະ? ເວົ້າໃຫ້ຟັງກ່ອນນະ. ຮະ? ມັນຄືວ່າເຮັດນາຂາຍໄກ່. ຮະ? ເຮັດໄຂ່ໄກ່. ເຮັດໄຂ່ໄກ່. ເພິ່ນສອນເຮັດໄຂ່ໄກ່. ພໍ່ ຮະ? ໃຫ້ເຮັດແນວນີ້ ແນວນີ້ ແນວນີ້ ແນວນີ້. ໂອ້ ເພິ່ນປະກວດອັນວ່າເຈົ້າໄດ້ໝາກສູນຄືໄຂ່ໄກ່ນີ້. ບໍ່ ບໍ່. ເອົາ ວ່າຈັ່ງໃດລະນ້ອງລິນດາ? ເພິ່ນເຮັດຈັ່ງໃດ? ໃຫ້ເຂົາຂຽນ ກ ໄກ່. ໂອ້ ເພິ່ນໃຫ້ຂຽນ ກ ໄກ່ ມື້ນີ້ແຫຼະ. ໂດຍ. ໂອ້ ເພິ່ນຫັດຂຽນ ກ ໄກ່ໃຫ້. ໂດຍ. ໂອ້ ລະງົງເລີຍພີ່ນ້ອງເອີຍ ບໍ່ຮູ້ເລື່ອງເນາະ. ສະແດງວ່າມື້ແລກອະ ເພິ່ນສອນໃຫ້ຮຽນ ກ ໄກ່ກ່ອນ. ໂດຍ ກໍມື້ນີ້ ຂ ໄຂ່. ໂອ້ ແຕ່ຮຽນ ຂ ໄຂ່ ອີ່ຫຍັງປະມານນີ້ບໍ່? ໂດຍ. ໂດຍ. ໂອ້ ວ່າຊັ້ນເນາະ. ໂດຍ. ເຮົາລະງົງກັນເລີຍ ເພິ່ນຈັກວ່າອີ່ຫຍັງກັນພີ່ນ້ອງບາດນີ້ເນາະ. ເພິ່ນວ່າ ເອົາ ບາດນີ້ເຈົ້າເດ້ຊະ? ນ້ອງນ້ອຍໄດ້ບັກຫົກ. ໄດ້ບັກຫົກພຸ້ນ. ໂດຍ. ເຈົ້າໄດ້ບັກຫຍັງນະ? ເກົ້າ. ບັກເກົ້າ. ໂດຍ. ໂອ້ ຄະແນນດິ່ງກວ່າໝູ່ເລີຍເນາະ. ເຂົ້າ 9 ກັບ 10. ນະ. ໂດຍ. ອັນນີ້ເດ້ຊະ? ຜູ້ນີ້ເດ້? ອັນນີ້ຫົກ. ຫົກ. ໂດຍ. ບໍ່ໄດ້ບັກສູນບໍ່? ບໍ່ ອັນນັ້ນນ້ອງໄກ່ທອງໄດ້ຫ້າ. ບາດນີ້ທ່ອງບົດຮຽນໃຫ້ຟັງໜ່ອຍ ນ້ອງນ້ອຍຈຳໄດ້ບໍ່ນີ້? ກ ໄກ່ ໄວໆ. ກ ໄກ່ ຂ ໄຂ່. ງໍ. ຄ ຄວາຍ. ງໍງົວ. ງໍງົວ ຈ ຈອກ. ສ. ສ ເສືອ. ຊ ຊ້າງ. ຊ ຊ້າງ. ຍ ຍຸງ. ຍ ຍຸງ. ດ ເດັກ. ດ ເດັກ. ຕ ຕາ. ທ ທຸງ. ດ ເດັກ. ເອົາ ບາດນີ້ຊິຖາມອັນກັນຍາເດີ. ໂດຍ. ຄູສອນອີ່ຫຍັງແດ່ ຈຳໄດ້ບໍ່? ເອົາ ເວົ້າດູຟັງດູ. ກ ໄກ່ ແລ້ວກໍ ຂ ໄຂ່ ແລ້ວກໍ ງໍງົວ ແລ້ວກໍ ຈ ຈອກ ສ ເສືອ. ນະ. ອໍ ມາຕອນເຮົາ ອັນນ່າ ມາເຈີຄູໃໝ່ໆ ເພິ່ນສອນແນວໃດ? ຕອນເຂົ້າໂຮງຮຽນນີ້ ເວົ້າດູ. ເອົາ ຕອນເຈີຄູນີ້ທັກທາຍກັນແບບໃດ? ເອົາ. ສະບາຍດີ. ສະບາຍດີ. ສະບາຍດີຊາວຄູ. ນະ. ໂດຍ. ມາລອງເບິ່ງດູ ເອົາ. ຮະ? ລອງເບິ່ງດູ ລອງທັກທາຍຄູເບິ່ງດູ. ສະບາຍດີຊາວຄູ. ສະບາຍດີຊາວຄູ. ນົບ. ມັນຕ້ອງວ່າຊັ້ນລະ. ບາດນີ້ຕໍ່ໄປນີ້ ອາບນ້ຳເດີ ກ່ອນຈະໄປໂຮງຮຽນ ມັດຜົມດີໆເດີ. ໂດຍ. ໄດ້ຍິນບໍ່ກັນຍາ? ໂດຍ. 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 ຄູບອກແນວໃດເທື່ອ? ຂະນ້ອຍຊິ ຂະນ້ອຍຊິນັ້ນຖາມ ຕ້ອງຂະນ້ອຍແມ ເຂົ້າໃຈເດີ. ໂດຍ. ຂະນ້ອຍຢາກອັນນີ້ຊາວຄູຊິ ຂະນ້ອຍຢາກຮູ້ຕົວນີ້ ເວົ້າກັບອ້າຍນ້ອຍ ເວົ້າກັບໃຜກະຢ່າເດີ ຂະນ້ອຍເດີ. ໂດຍ. ຈັ່ງງາມເດີ. ໂດຍ. ໂດຍ. ຕັ້ງໃຈຮຽນເດີ. ໂດຍ. ມັກບໍ່? ມັກນາຍຄູຢູ່ບໍ່? ມັກ. ມັກບໍ່ເຈົ້າ? ມັກ. ໂດຍ. ເພິ່ນສອນດີຢູ່ບໍ່? ດີ. ໂດຍ. ໂອ້ ເນາະ ອັນນ່າ ຕັ້ງໃຈເດີ ອັນນ່າ ເພິ່ນຊິປະກວດເດີ ຈັກໜ່ອຍນີ້ ປະກວດເອົາຄະແນນ. ຮະ? ປະກວດເອົາຄະແນນໃຜ? ເມື່ອກີ້ນີ້ອາພອນກໍໄດ້ 9 ກັບ 10. ນັ້ນແຫຼະ ບາດນີ້ຊິໄປສະຫຼຸບທ້າຍອາທິດ. ພີ່ນ້ອງເອີຍ ຊິໄປສະຫຼຸບທ້າຍອາທິດເດີ ແນມຫຍັງກັນນະ? ແນມ ຄົນເມືອແຕ່ໄທ. ຫຶ? ຄົນເມືອແຕ່ໄທ. ບໍ່ ເຂົາໄປເລາະເກັບຂະຫຍະ. ບໍ່ ເມືອແຕ່ໄທ. ເມືອແຕ່ໄທ. ເລາະເກັບຂອງເກົ່າທີ່ເມືອແຕ່ໄທ ມາແຕ່ໃສ? ເມືອແຕ່ໄທ. ຫຶ? ເຂົາມາແຕ່ໄທຫຼືເມືອແຕ່ໄທ? ມາແຕ່ໄທ. ເຈົ້າໄດ້ຈັ່ງຮູ້? ອັນນັ້ນໝູ່ພໍ່ ພໍ່ຂ້ອຍ. ໂອ້ ໝູ່ພໍ່ເຈົ້າ. ໂດຍ. ມາແຕ່ກຸງເທບ. ໂດຍ. ແລ້ວ ເວົ້າກຸງເທບກ່ອນນະ ກັນຍານັ້ນ ເນາະ. ເຈົ້າໄດ້ຈັ່ງຮູ້? ໂອ້ ພຸ້ນນ້ອງ ລົດກະບະໄປແລ້ວ ພຸ້ນ ພຸ້ນ ພຸ້ນ. ລົດກະບະ ພຸ້ນ ອັນຄອງແນ່ພຸ້ນ. ໂອ້ ຈັກຄອງລົງຕົງໃຕ້. ໂອ້ ສະແດງວ່າມາແຕ່ໄທອີ່ຫຼີຊະເນາະ. ໂດຍ. ໄປແມ່ ໄປຕ້ອນຮັບເຂົາ ຈະໄດ້ກິນຂະໜົມ. ໂອ້ຍ ກິນເທົ່ານັ້ນ ຂ້ອຍຊິເອົາກ່ອງໃຫຍ່ໆ ແລ້ວກໍນີ້ມາດີ. ຈະຢາກໄດ້ກ່ອງໃຫຍ່ໆ ເນາະ. ເມຍ. ເອົ້າ ຫຶ? ເມຍມັນ. ເມຍມັນ. ນ້ອຍໆ. ພີ່ນ້ອງເອີຍ ພຸ້ນ ດຽວເບິ່ງ ເຮົາຊິຊູມເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ມາແຕ່ກຸງເທບເພິ່ນວ່າພຸ້ນ. ໄດ ເຮົາໄດ້ລົງຈາກລົດ. ໂອ້ ແມ່ນອີ່ຫຼີເດ້ພີ່ນ້ອງ ມີເຄື່ອງ. ໂອ້ ເນາະ ນີ້ ໂອ້ ເດ້ ແມ່ນກະເປົາແລ້ວກະ ຫັ້ນເດ້. ໂອ້ ແມ່ນອີ່ຫຼີເດ້ພີ່ນ້ອງເອີຍເນາະ. ໂທ້ ບາດນີ້ ຄູເພິ່ນສອນຫຍັງອີກແດ່ບາດນີ້? ເວົ້າດູ ເວົ້າເລື່ອງຄູດູ ເວົ້າເລື່ອງບົດຮຽນເຮົາດູ. ມາລະຍາດເພິ່ນສອນເຮົາຢູ່ບໍ່? ບໍ່. ບາດນີ້ຊິໃຫ້ເພິ່ນສອນມາລະຍາດເດີ. ໂດຍ. ວ່າເຈີຜູ້ໃຫຍ່ຕ້ອງເຮັດແນວໃດເນາະ. ເຈີຜູ້ໃຫຍ່ຕ້ອງສະບາຍດີ ແລ້ວກະ ຜູ້ໃຫຍ່ໃຫ້ຕ້ອງຂອບໃຈ. ໂດຍ ເນາະ ໂດຍ ແມ່ນບໍ່? ໂດຍ ແມ່ນ ແມ່ນ ຂອບໃຈ. ໂດຍ. ໃຈ ຜູ້ໃຫຍ່ໃຈດີ. ແລ້ວມີຫຍັງແດ່ເພິ່ນສອນຫະ? ແລະວຽກບ້ານການເຮືອນນີ້ເພິ່ນສອນເຮົາເຮັດຫຍັງແດ່? ເຮັດແນວນັ້ນ. ຮະ? ກ ໄກ່ ຂ ໄຂ່ ບໍ່ ມາ ຫຼັງຈາກທີ່ເຮົາເລີກໂຮງຮຽນໄປແລ້ວ ເຮົາຊ່ອຍພໍ່ຊ່ອຍແມ່ ຫຼືວ່າຊ່ອຍໃຜ? ເພິ່ນສອນແນວໃດ? ຊ່ອຍ ແລ້ວກໍຕັກນ້ຳ ແລ້ວກໍລ້າງຖ້ວຍລ້າງຈານ. ແລ້ວກໍໃຫ້ຕະຢູ່ແລ້ວແງ ເພິ່ນກໍສອນບໍ່ແຫຼະ? ໂດຍ. ເຮັດໄດ້ຢູ່ບໍ່ແຫຼະບັດນີ້? ເຮັດໄດ້ ເຮັດຄູ່ມື້ ເຮັດຄູ່ມື້ເລີຍ. ໂດຍ ບໍ່ໄດ້ພັກ. ນັ້ນແຫຼະ ເພິ່ນຢາກໃຫ້ເປັນຄົນດີເດີ. ຄົນດີ. ຄູເພິ່ນສອນຫຍັງກໍ ອັນນ່າ ຟັງເອົາເດີ. ບັດນີ້ເພິ່ນຊິໃຫ້ເລົ່າເບິດທ່ອງແລ້ວ ຕອນນີ້ ມື້ແລກກໍຍັງໄດ້ ກ ໄກ່ ແລ້ວຕໍ່ມານີ້ກໍ ຂ ໄຂ່ ເພິ່ນຊິຂຽນມື້ນີ້ແມ່ນບໍ່? ໂດຍ. ພໍຂຽນໄດ້ ກ ໄກ່ ຂ ໄຂ່ ແລ້ວ ເພິ່ນຊິໃຫ້ອັນນັ້ນໄດ໋ບາດນີ້. ໃຫ້ຫຍັງ? ເພິ່ນຊິໃຫ້ອ່ານບົດທົ່ງບົດທ່ອງໄປຊັ້ນແຫຼະ. ບາງສູດນີ້ເລົ່າຮອດໃສແຫຼະ ລິນດາ? ບາງສູດເລົ່າໄດ້ຢູ່ບໍ່? ເລົ່າບາງສອງ. ໄດ້ແຕ່ບາງສອງເນາະ. ໂດຍ. ທົດລອງເຈົ້າດູ. ປີໜ້ານີ້ເຂົາວ່າຊິໃຫ້ເຂົ້າຫ້ອງອັນນັ້ນໄດ໋ນີ້. ຫ້ອງໜຶ່ງບໍ່? ຫ້ອງ ປ.5 ເລີຍເນາະ ຫ້ອງໃຫຍ່ເລີຍ. ລອງທ່ອງບົດທ່ອງດູ. ສອງໜຶ່ງສອງ. ບາງສູດໃດ໋. ສອງໜຶ່ງສອງເນາະ. ໂດຍ ສອງສາມສີ່ ສອງສາມຫົກ ສອງສີ່ແປດ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງ 10 20. ອໍ ໂອເຄ ບາງສາມນີ້ໄດ້ບໍ່ເລີຍ? ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມ ເພງໃໝ່ ບໍ່ຮູ້. ສາມຫົກ 18 ສາມຫົກ 18 ສາມເກົ້າ 40. ອ້າຍນ້ອຍ. ບໍ່ແມ່ນ ເດີ ຊິທ່ອງໃໝ່ເດີ ຟັງເດີ. ສອງບວກສອງ ສາມໜຶ່ງສາມ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 30 ກັບ 30 30 ເປັນ 30 ນັ້ນແຫຼະ. ເຂົາບອກກັນເດ້ວ່ານີ້ ໄລ່ຂຶ້ນທີລະສາມ. ບໍ່ຮູ້. ບໍ່ຮູ້ ລືມແຫຼະ. ອັນນັ້ນຈັກສອນ ຈັກເຮັດແບບໃດບໍ່ຮູ້. ບໍ່ໄດ້ ອັນຈື່ບໍ່ໄດ້ ອັນນີ້ກໍໄດ້. ເອົາ ກັບເຈົ້າເລົ່າບັງສາມ ເຈົ້າກໍເອົາສາມມາຕັ້ງ. ສາມໜຶ່ງສາມ. ສາມຕັ້ງ ແລ້ວກະສາມມາຕັ້ງ ແລ້ວກໍຕັ້ງ ເຈົ້າໄລ່ຮອບເທົ່າໃດແຫຼະ? ສາມສີ່ເດ້ສະ. ສາມສີ່ ສາມ ສີ່ 12 ສາມສີ່ ສາມຫ້າ ສາມຫົກ ສາມເຈັດ ສາມເຈັດ. ບໍ່ ເຈົ້າເອົາຫຼັກບາງສູດບາງສາມມາຕັ້ງ ເຈົ້າຮອດຊຸດໃດ? ເຈົ້າຮອດເຂດໃດແຫຼະ? ສົມມຸດເຈົ້າທ່ອງຮອດໃດ ເຈົ້າຄາຮອດໃດແຫຼະ? ບ່ອນທີ່ເຈົ້າຄາ ລອງທ່ອງເບິ່ງເອົາ ບ່ອນທີ່ເຈົ້າຄາ ເຈົ້າກໍຕໍ່ເລີຍ ຕໍ່ ແລ້ວກໍໄລ່ຂຶ້ນສາມເທື່ອ. ໂດຍ. ຫັ້ນເດ້ ສົມມຸດວ່າ ສາມສີ່ 12 ເຈົ້າວ່າ ບັດນີ້ສາມຫ້າເດ້? ຮະ? ສາມສີ່ 12 ແລ້ວສາມຫ້າເດ້ສະ? ສາມຫ້າ ສາມເຈັດ ສາມແປດ ສາມເກົ້າ. ບໍ່ແມ່ນ ສາມຫ້າ ແລ້ວກະເຈົ້າກໍຕັ້ງບັງ ສາມຫ້າ ເຈົ້າກໍໄລ່ຂຶ້ນເລີຍ ໄລ່ນິ້ວຂຶ້ນເລີຍ ສາມຫ້າ ອັນ ສາມສີ່ 12 ແຫຼະແມ່ນບໍ່? 12 ແລ້ວກະ 13 14 15 ອັນນີ້ສາມຫ້າ 15 ເຈົ້າກໍຕັ້ງເອົາໃນມືເຮົານີ້. ແມ່ນບໍ່ແຫຼະ? ບໍ່ຮູ້. ບໍ່ເຂົ້າໃຈ. ເຂົ້າໃຈຕົວະ ງົງ ຄືອັນນ່າ ເຂົ້າໃຈຍາກບາດນີ້ເນາະ. ໂດຍ ເຂົ້າໃຈຍາກ. ຢາກຮຽນເລກເນາະ. ເປັນໄດ້ ຊ່າງເພິ່ນມາບໍ່ມື້ນີ້? ບໍ່. ຍັງບໍ່ເຫັນມາ. ບໍ່ເຫັນຕັ້ງແຕ່ດົນແລ້ວ. ບໍ່ເຫັນຕັ້ງແຕ່ດົນແລ້ວ. ໂດຍ. ສົງໄສຕ້ອງໂທຕາມແລ້ວເນາະ ພີ່ນ້ອງເນາະ. ຂະຫຍາຍແລ້ວບໍ່ຜັກ? ຂະຫຍາຍ. ຂະຫຍາຍເຮັດຫຍັງ? ຂະຫຍາຍ ອັນ ຂະຫຍາຍຜັກເດີບັດນີ້ເດີ ພາໄປຂະຫຍາຍຜັກ ອັນ ຜັກກາດນະ ຂະຫຍາຍອອກ. ຂະຫຍາຍຢູ່ພຸ້ນ. ຂະຫຍາຍສວນນ້ອຍກ່ອນ ແລ້ວກະສວນໃຫຍ່ມານະ ເຮົາເຮັດປະຕູອີ່ຫຍັງໃສ່ລຽບຮ້ອຍແລ້ວ ແລ້ວກະເຂົ້າໄປເລີ່ມເຮັດສວນເລີຍເດີ. ໂດຍ. ເນາະ. ອີ ຊິນອນ ຈະນອນ ຈະນອນ ເຢວັນຈະນອນ. ເອົ້າ ຕັ້ງໃຈ. ຖ້ານອນ ຖ້ານອນ. ຮະ? ຖ້ານອນ. ທ້ວງຫຍັງອີກລະບາດນີ້? ຜູ້ຢູ່ຂະໜູນກໍຍັງເຫັນພີ່ນ້ອງ ທີ່ນອນ. ໂອ້ ຊິເປັນທ້ວງທີ່ນອນ ຜູ້ລົດຂາຍທີ່ນອນພີ່ນ້ອງ. ຖ້ານອນ ແລ້ວກໍຕູ້ແດ່. ບາດນີ້ ມື້ນີ້ເພິ່ນວ່າຊິສອນອັນໂຕໃດຕໍ່ ໃນຄູຫະ? ຂ ໄຂ່. ກ ໄກ່. ກ ໄກ່ ກໍໄກ່ນີ້ເຮົາຂຽນເປັນແລ້ວບໍ່? ເປັນ. ເປັນແລ້ວບໍ່? ນ້ອຍເປັນແລ້ວບໍ່ ກໍໄກ່? ໂຕກໍໄກ່ມັນເປັນຈັ່ງໃດ ລັກສະນະໃດ? ທຳອິດຫັ້ນນະ ຕອນຮຽນຢູ່ລາວ ປ.1 ຫັ້ນ ກໍບໍ່ຖືກ ເຂົາໃຫ້ບັກສູນ. ຕັ້ງໃຈຮຽນຈົນຢ້ຽວຕີນ. ຕອນທຳອິດຫັ້ນນະ ໄປຮຽນຢູ່ໃສແຕ່ກີ້? ຢູ່ວຽງ. ຢູ່ວຽງພຸ້ນ. ໂອ້ ຄົນວຽງຕົວນີ້ ທຳມະດາໄດ້ຮຽນຢູ່ວຽງເນາະ. ຮອດ 2 ປ.2 ກໍອ່ານໄດ້. ປ.1 ຫັ້ນບວກລົບຄູນຫານ. ຮຽນ. ໂອ້ ຮຽນເນາະ. ໂດຍ ຮຽນ. ທຳອິດຫັ້ນໄດ້ບັກສູນ. ໄດ້ບັກສູນ. ໂດຍ. ຕໍ່ມາໄດ້ສະ ຕໍ່ມາໄດ້ບັກ 10. ບັກ 10 ຕະຫຼອດເລີຍ. ໂອ້ ຄືຊິເກັ່ງແທ້. ບັດນີ້ ເປັນຫົວໜ້າຫ້ອງ. ເປັນຫົວໜ້າຫ້ອງອີກ. ໂດຍ. ອໍ ແຈກນາຍຄູເອົາໃຫ້ ນະ. ໂດຍ. ມາເປີດກ່ອນໝູ່ເລີຍ. ໂດຍ. ໂອ້ ດີອະ. ບາງທີມາສວຍກໍເປີດສວຍ ນະ. ໂດຍ ໂອ້ ມາທ່ຽງ. ເຂົາເວົ້າເປັນຫຍັງມາສວຍ ເຂົານັ່ງຖ້າ ເຂົາຢາກເຂົ້າຫ້ອງ ນະ. ເຂົາຮ້າຍ. ໂດຍ ນາຍຄູບໍ່ຮ້າຍບໍ່ບັດນີ້? ນາຍຄູຍັງບໍ່ທັນມາ. ເອົາ ນັ້ນນະ ກະອັນນີ້ກະເປັນຫົວໜ້າຫ້ອງດູແລເດີ. ຢ່າໃຫ້ເຂົາໄປເຮັດກະດານເດີ. ໂດຍ. ດູແລເຂົ້າຂອງເດີ ຊິຊື້ໃຫ້ເດີ. ໂດຍ. ໂດຍ. ມິກປຶ້ມນີ້ເປັນລະບຽບກັນຢູ່ບໍ່ນີ້? ໂດຍ ເປັນລະບຽບ. ຊໍແຊນີ້ກະເກັບໄວ້ເດີ. ໂດຍ. ໂດຍ. ໂຖກິນນ້ຳຫ້າມລ້າງ ເຂົ້າໃຈບໍ່? ໂດຍ. ລ້າງທຸກຄັ້ງ. ໂດຍ. ລ້າງທຸກຄັ້ງ ຈອກກິນນ້ຳເດີ. ໂດຍ. ຈອກໃຜຈອກມັນ ຫ້າມດື່ມນຳກັນເນາະ. ແມ່ນບໍ່? ເປັນຫຍັງຢູ່ເດີ. ດີໃຈບໍ່ ເຮົາໄດ້ເຂົ້າໂຮງຮຽນ ຖາມແດ່. ໂດຍ ດີໃຈ. ດີໃຈ. ດີໃຈຫຼາຍເນາະ. ໂດຍ ດີໃຈ. ນາງນ້ອຍວ່າ ອ້າຍນ້ອຍຖາມວ່າ ນາງນ້ອຍວ່າ ເງິນເດືອນນາຍຄູເທົ່າໃດເດືອນໜຶ່ງ? ນະ ແລ້ວເຈົ້າຕອບວ່າເທົ່າໃດ? ບໍ່ຮູ້ ຂ້ອຍຄິດວ່າ ຂ້ອຍໄດ້ຍິນເຂົາເຈົ້າວ່າ 3 ລ້ານແລ້ວ ບໍ່ຮູ້. ປະມານນັ້ນແຫຼະ ເຫັນບໍ່? ຈ້າງຄູມາບັກແພງ ເຈົ້າບໍ່ຕັ້ງໃຈຮຽນບໍ່ໄດ້ໃດ໋. ຢາກໃຫ້ເປັນໜັງສືເດີ. ໂດຍ. ປີໜ້າຂຶ້ນ ປ.2 ໄດ້ເລີຍຊ່ຳນີ້ເນາະ. ໂດຍ. ຖ້າເກັ່ງໂພດເພິ່ນບໍ່ໃຫ້ເຂົ້າດອກ ປ.1 ເນາະ. ໂດຍ. ໄປເຂົ້າ ປ.5 ນຳກັນ. ເອົາ ບັດຊິກະ ມີແຕ່ວ່າຮຽນ ປີໜ້ານີ້ເຮົາຢາກເຂົ້າໄປ ນ້ອງນາງເລີຍ ຊິເອົາເຂົ້າ ປ. ໃດ? ປ.5. ຢ້ຽມ. ອັນນ່າ ນາຍຄູວ່າຈັ່ງໃດ? ນາຍຄູວ່າປີໜ້ານີ້ເຂົ້າ ປ.1 ໄດ້ເລີຍແມ່ນບໍ່? ໂດຍ ສອນນີ້ ໂດຍ ໄດ້. ເຈົ້າຊິໄດ້ບໍ່ແລະ? ໄດ້. ແນ່ນອນ. ແນ່ນອນ. ຟັນທຸງ. ແລ້ວອ້າຍນ້ອຍຖາມອີກວ່າ ເຈົ້າຊິຮຽນຈົບບໍ່? ແລ້ວເຈົ້າຢາກເປັນຫຍັງໃຫຍ່ມາ? ລາວຖາມແບບນັ້ນ. ເຈົ້າຢາກເປັນຫຍັງຊະບັດນີ້? ເຈົ້າຮຽນຈົບມາແລ້ວ ເຈົ້າຢາກເປັນຫຍັງວ່າຊີ້ບໍ່? ໂດຍ. ເຈົ້າເດ້ ຢາກເປັນຫຍັງເຂົາເອົາ? ກໍຄືວ່າຢາກໄປທຳງານ ແລ້ວກໍຢາກເປັນນາຍຄູ. ໂອ້ ຢາກເປັນນາຍຄູ. ໂດຍ. ຄືຊິຢາກໄປສອງເທື່ອ ຢາກໄປທຳງານ ທັງຢາກເປັນນາຍຄູ. ໂດຍ. ຢາກ. ເອົ້າ ເຂົາວ່າເຈົ້າໄປທຳງານ ເຈົ້າໄດ້ຊິໄດ້ເປັນຄູຊະ. ເອົ້າ ເຈົ້າໄປໄດ້ເປັນຄູ ເຈົ້າໄດ້ຊິໄດ້ໄປທຳງານຊະ. ຂ້ອຍຢາກ ເວລາ ຮະ? ຂ້ອຍຢາກເປັນ ໄປຮຽນ ເທວະດາ ໄປເປັນຄູແລ້ວກໍອອກໄປທຳງານອີກ. ອໍ ແບບນັ້ນ. ວ່າຊັ້ນບໍ່? ເຈົ້າຢາກເປັນຫຍັງເອົາ? ຂ້ອຍຢາກເປັນເທວະດາ. ຮະ? ຢາກເປັນເທວະດາ. ສົງໄສຈະຕ້ອງຕາຍກັນແຫຼະ ເກີດເປັນເທວະດາພຸ້ນແຫຼະ. ມັນບໍ່ມີໃນການຮຽນຂອງເຮົານີ້ ເປັນເທວະດາ. ເຈົ້າຕົວະແລ້ວນີ້ຫາ ເຈົ້າມົ້ວແລ້ວ. ແນວໃດກໍບາດນີ້ ງົງເລີຍພີ່ນ້ອງ. ຢາກເປັນເທວະດາກໍມີບາດນີ້ ມາແຕ່ໃສອີກບາດນີ້. ຢາກເປັນຫຍັງ ເອົາດີໆ. ເຈົ້າຢາກເປັນຫຍັງຊະ? ຈົບ ຮຽນຈົບມານີ້. ຂ້ອຍຢາກຂາຍເຄື່ອງ. ຮະ? ຂາຍເຄື່ອງ. ຢາກຂາຍເຄື່ອງ. ໂດຍ. ກໍຕ້ອງຮຽນເກັ່ງເດີ ຫາເງິນໄດ້ຫຼາຍໆ ກໍມີທຶນມາຂາຍເຄື່ອງ. ຄັນມີຄວາມຮູ້ໜູນ້ອຍ ຖ້າມີຄວາມຮູ້ນີ້ ຂາຍເຄື່ອງ ຖ້າວ່າເຮົາຂາຍເຄື່ອງນີ້ ອັນນ່າ ເຮົາຊິຂາຍຫຍັງກ່ອນອັນດັບແລກນີ້? ເຈົ້າຂາຍເຄື່ອງ ຂາຍ ເຈົ້າມັກຂາຍ ເສື້ອ ຂາຍເສື້ອ. ໂດຍ ແລ້ວກໍເຄື່ອງອອນລາຍ. ເຄື່ອງອອນລາຍ. ຂາຍເສື້ອ. ອໍ ຮະ ຂາຍເສື້ອກໍມີ. ຂາຍເສື້ອ ຢ່າງອື່ນເດ້ ບໍ່ຂາຍບໍ່ຊະ? ຢ່າງອື່ນ ເຂົ້າຕົ້ມຂະໜົມ ຂາຍຂະໜົມ. ກິນເອງເນາະ. ຂາຍຂະໜົມແດ່. ຂາຍຂະໜົມແດ່. ໂດຍ. ຢາກເປັນແມ່ຄ້າວ່າຊັ້ນຊະເນາະ. ໃຫ້ຄວາມຝັນຕ່ຳເກີນ. ເຈົ້າເດ້? ອໍ ເຈົ້າຫາຢາກເປັນອັນ ເປັນນາຍຄູ. ອໍ ຢາກເປັນນາຍຄູ. ໂດຍ. ນ້ອງນ້ອຍຢາກເປັນອັນເທວະດາ. ເວລາມາຊິໄດ້ສອນຄວາມຮູ້ໃຫ້ນັກຮຽນ. ຖ້າເປັນເທວະດານີ້ ເຈົ້າຕ້ອງເຮັດຫຍັງ? ຖ້າເປັນເທວະດານະ ຂ້ອຍຍັງບໍ່ຮູ້ເລີຍເດ້. ຢ່າໄປຖາມກັນແລ້ວກັນ. ຮະ? ເຈົ້າຕ້ອງເຮັດແນວໃດ? ເຮັດ ເຮັດ ເຮັດຄົນ. ຮະ? ເຮັດຄອນ. ເຈົ້າຈະມົ້ວບໍ່ນີ້? ເຈົ້າຕ້ອງວ່າ ຖ້າເຈົ້າເປັນເທວະດາ ເຈົ້າກໍຕ້ອງຊ່ວຍເຫຼືອຄົນລະວ່າ. ເຈົ້າວ່າຊິໄປເຮັດໃສ່ຄົນອີກບາດນີ້ ແຮງບາບແລ້ວ ເທວະດາແນວໃດກ່ອນນີ້. ຮະ? ເບິດແນວຊິເວົ້າແລ້ວພີ່ນ້ອງເອີຍ ບາດນີ້. ຕົກແຕ່ສະໝອງ ຕົກແຕ່ເທວະດາ ໄປເບິດແລ້ວສະໝອງ. ເປັນເທວະດາຊັ້ນມາເຮັດໃສ່ຄົນ. ໂອ້ ຕາຍແລ້ວ. ເປັນຢ່າງອື່ນບໍ່ໄດ້ບໍ່? ເຈົ້າຕ້ອງເຮັດຈັ່ງໃດ ເຈົ້າຊິເປັນເທວະດາ? ຮະ? ຮຽນໜັງສືເກັ່ງໆບໍ່? ບໍ່ ເປັນຢ່າງອື່ນບໍ່ໄດ້ບໍ່ ນອກຈາກຢາກເປັນເທວະດາ? ຢ່າງອື່ນເດ້ຊະ ອັນຮອງລົງມາທີ່ຢາກເປັນຫຍັງ? ຢາກເປັນ ຫືມ? ຂາຍໄກ່. ຢາກເປັນຂາຍໄກ່? ໂດຍ. ເບິດແນວເລີຍພີ່ນ້ອງເອີຍ ບາດນີ້ ຢາກເປັນໄປທົ່ວທີບທົ່ວແດນລະບາດນີ້. ມັນບໍ່ມີໃນໂລກດອກ. ຕາຍແລ້ວບາດນີ້ ເບິດແລ້ວບາດນີ້ພີ່ນ້ອງເອີຍ. ສົງໄສຕ້ອງພາໄປປົວແລ້ວມັ້ງອັນນີ້. ໄປປົວກັນເຖາະ. ໄປ ບາດນີ້ ໄປໂຮງໝໍເຖາະ. ອັນນີ້ບໍ່ໄດ້ມີໃນບົດຮຽນເດີ ເທວະດົງເທວະດາ ໄຂ່ກົງໄຂ່ໄກ່ເນາະ. ບໍ່ໄດ້ມີໃນບົດຮຽນເດີ ນາຍຄູກໍບໍ່ໄດ້ສອນເດີ. ຢາກເປັນຫຍັງກັນແນ່ ເວົ້າດີໆ. ນາງນີ້ລາວຢາກເປັນແມ່ຄ້ານີ້ ນາງອັນ ຢາກເປັນ ກັນຍານີ້. ເປັນດອກໄມ້. ຮະ? ຢາກເປັນດອກໄມ້. ຄິດຫຍັງກໍເວົ້າໄປເນາະ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ຄົນເຮົາ ຢາກຂາຍເຄື່ອງອອນລາຍ. ໂອ້ ມາໃໝ່ອີກແລ້ວພີ່ນ້ອງ ແມ່ກ້ອນ. ເນາະ ອັນກູກະຈີດອັນນະ ຢາກຂາຍເຄື່ອງອອນລາຍ ເປັນຕາລວຍຢູ່ດອກ ຄັນເວົ້ານີ້ ແຕ່ວ່າເປັນເທວະດາ ເປັນເທວະດາລວຍໆ ພີ່ນ້ອງເອີຍ. ມັນແປກຫູແປກຕາເດ້ ບໍ່ເຄີຍເຫັນ. ຢາກເປັນເຄື່ອງອອນລາຍ ລາວຢາກເປັນຫຍັງອີກ ເວົ້າມາ. ຢາກເປັນ ບໍ່ ບໍ່ ຮະ ບໍ່ຢາກເປັນໄມ້. ຮະ? ເຂົາຢາກເປັນໄມ້. ບໍ່ຢາກເປັນຫຍັງແລ້ວບັດນີ້? ຢາກເປັນຂາຍນ້ຳປັ່ນ. ແຕ່ກູວ່າລະ ຢາກເປັນໄປໄທ. ຮະ? ຢາກເປັນໄປໄທ. ອີ່ຫຍັງລະບາດນີ້ ມາໃໝ່ອີກລະບາດນີ້. ຢາກໄປ ຢາກເປັນໄປໄທ ໄປເລີຍ. ຢາກໄປໄທຊິບໍ່? ຢາກເປັນໄປໄທ. ຢາກຟັນ. ຢາກຟັນ ຟັນຄົນ. ງົງເລີຍພີ່ນ້ອງ. ຟັນອັນນີ້ ເປັນບ້າແລ້ວ. ອໍ ຢາກເປັນໝໍຟັນ. ໂດຍ. ຢາກເປັນໝໍແຂ້ວເນາະ. ໂດຍ. ແປງຟັນແກະແຂ້ວໃຫ້ເຂົາຊິບໍ່? ອີ ໂດຍ. ຄາບຫີນປູນມັນຫຼາຍ ແກະໃຫ້ເຂົາຊິບໍ່? ໂດຍ. ຖອນແຂ້ວເນາະ. ໂດຍ. ໝໍແຂ້ວວ່າຊັ້ນຊະ. ໂອ້ ຄວາມຝັນດີຢູ່ເຮີ້ຍເນາະ. ໄປປະຫຼາດດີ. ເອົ້າ ຕັ້ງໃຈເດີ ໃຜຢາກເປັນຫຍັງກໍໄດ້ເນາະ. ຄູມາມື້ແລງ ຕັ້ງໃຈໃຫ້ໄດ້. ໃຜຢາກຂາຍເຄື່ອງອອນລາຍ ແລ້ວກໍຂາຍເສື້ອ ຂາຍຂະໜົມ. ໂອ້ ຄວາມຝັນດີນີ້ ຄວາມຄິດ. ຢ້ຽມ. ຂາຍຂະໜົມ ແລ້ວກໍຂາຍເຄື່ອງອອນລາຍ. ໂອເຄ. ບໍ່ຮູ້ເລື່ອງອະນາຄົດຊິຕໍ່ໄປເປັນຫຍັງ. ເອົ້າ ມີແຕ່ວ່າຕັ້ງໃຈໄວ້ ແລ້ວກໍຕ້ອງເຮັດໃຫ້ໄດ້ເດີ. ສູ້ໆເດີ ແມ່ນບໍ່? ຢາກເປັນແມ່ບ້ານ. ຮະ? ຢາກເປັນແມ່ບ້ານ. ເຈົ້າໄດ້ຜົວໄປ ເຈົ້າກໍໄດ້ເປັນແລ້ວແມ່ບ້ານຮະ. ແລ້ວກໍ ໄປເຮັດງານ. ນຶກວ່າເຈົ້າໃຫຍ່ຂຶ້ນມາ. ຂ້ອຍຢາກເປັນ ວ່າເຈົ້າໃຫຍ່ຂຶ້ນມາ. ຢາກເປັນຊ່າງກໍ່ເຮືອນ. ອີ່ຫຍັງນີ້ລະບາດນີ້? ມີເງິນຫຼາຍ. ຮະ? ເວົ້າໄປເລີຍເນາະ ເດັກນ້ອຍກໍໄດ້ ພີ່ນ້ອງເອີຍ. ຢາກເປັນຊ່າງກໍ່ເຮືອນ. ຍັງເວົ້າໄປ ຢາກໄດ້ເງິນຫຼາຍ. ເອົ້າ ຈັ່ງໃດລະບາດນີ້ ງົງເລີຍ. ເອົ້າ ໂອເຄເດີ. ໂດຍ. ຍິ່ງຖາມຍິ່ງງົງ ພີ່ນ້ອງ ບ້າໄປກັນໃຫຍ່ແລ້ວ. ຕາຍແລ້ວບາດນີ້. ຢາກເປັນ ຢາກເປັນຕົ້ນກ້ວຍ. ເອົ້າ ເປັນໄປທົ່ວທີບທົ່ວແດນ ພີ່ນ້ອງເອີຍ ພາສາເດັກໆເພິ່ນເນາະ. ເອົ້າ ພີ່ນ້ອງເອີຍເນາະ ທາງວ່າຫຼ້າກະຊິບໍ່ໄດ້ຈົບຄລິບແລ້ວເນາະບາດນີ້. ຢາກເປັນທອງ. ເອົ້າ ພີ່ນ້ອງເອີຍ ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຄລິບນີ້ກໍໄດ້ເນາະ ມາອັບເດດ ແລະກະມາຕິດຕາມເບິ່ງທາງອັນນ່າ ເຮືອນຊານຂອງອັນນ້ອງ ຢາກເປັນຫ້ອງນ້ຳ ລິນດາ ກັນຍາ ຄືເກົ່າ ພີ່ນ້ອງເນາະ. ທາງວ່າຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ຊິໄດ້ເຂົ້າໄປຢ້ຽມຢາມທາງຄອບຄົວອັນນ່າ ນ້ອງໄກ່ທອງຕໍ່ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງ. ພໍ້ກັນໃໝ່ ບາຍບາຍ.